ການທ່ອງທ່ຽວແບບສຳຫຼວດ ພ້ອມທັງສຳຜັດກັບບັນດາສະຖາປັດຕະຍະກຳຕາມທ້ອງຖະໜົນເກົ່າແກ່ຂອງຮ່າໂນ້ຍ ມີຄຸນຄ່າທາງດ້ານປະຫວັດສາດ ແລະ ເລື່ອງລາວທີ່ເປັນປະເພນີມີມາຫຼາຍຮ້ອຍປີ ທີ່ຖະໜົນຫ້າງຢູ່ຮ່າໂນ້ຍ ກາຍເປັນສະຖານທີ່ການທ່ອງທ່ຽວທີ່ຈະເລີນຂຶ້ນ. ຢູ່ຮ່າໂນ້ຍ, ຂະແໜງການທ່ອງທ່ຽວໃນນະຄອນຫຼວງ ພວມໄດ້ຮັບການຜັນຂະຫຍາຍໝາກຜົນຜະລິດຕະພັນການທ່ອງທ່ຽວ ທີ່ໄດ້ດຶງດູດນັກທ່ອງທ່ຽວຕ່າງປະເທດ. ໃນນັ້ນ, ການທ່ອງທ່ຽວປະສົມປະສານກັບການທ່ອງທ່ຽວແບບຢ່າງ ເພື່ອສຳຜັດກັບສະຖາປັດຕະຍະກຳເກົ່າແກ່ແບບອາຊີ ຕາມຖະໜົນຫົນທາງທີ່ມີຄຸນຄ່າທາງດ້ານປະຫວັດສາດ ແລະ ເລື່ອງລາວທີ່ເປັນປະເພນີມີມາຫຼາຍຮ້ອຍປີ ທີ່ຖະໜົນຫ້າງຢູ່ຮ່າໂນ້ຍ ກາຍເປັນສະຖານທີ່ທ່ອງທ່ຽວທີ່ຈະເລີນຂຶ້ນ. ການທ່ອງທ່ຽວແບບສຳຫຼວດບັນດາສະຖາປັດຕະຍະກຳຕາມຖະໜົນເກົ່າແກ່ໃນຮ່າໂນ້ຍ ເປັນໂຄງການເລື່ອງລາວຕາມທ້ອງຖະໜົນເກົ່າແກ່ ແມ່ນໜຶ່ງໃນການທ່ອງທ່ຽວແບບສິລະປະທີ່ໜ້າສົນໃຈ ເມື່ອບັນດາສິລະປິນໄດ້ໃກ້ຊິດກັບສະຖາປັດຕະຍະກຳ ຢູ່ຕາມຖະໜົນເກົ່າແກ່ທີ່ປະສົມປະສານກັບເລື່ອງລາວປະຫວັດສາດກັບສະຖາປັດຕະຍະກຳນີ້. ທ່ານນາງ ສະເຕລາ ຣູໂກ ນັກທ່ອງທ່ຽວເຢຍລະມັນກ່າວວ່າ, ຮູ້ສຶກຕື່ນເຕັ້ນເມື່ອຕອນເຊົ້າໆ, ບັນຍາກາດຍາມເຊົ້າທີ່ສົດຊື່ນ, ສຳຜັດກັບການດຳລົງຊີວິດ ແລະ ປະເພນີທີ່ເຫັນໄດ້ຢ່າງປະຈັກຕາກັບສິລະປະທີ່ຢູ່ເທິງຈອມວັດວາອາລາມໃນຖະໜົນເກົ່າ. ຂ້າພະເຈົ້າມັກທີ່ສຸດສະຖາປັດຕະຍະກຳ ແລະ ກິດຈະກຳຕ່າງໆທີ່ເກີດຂຶ້ນຢູ່ຮ່າໂນ້ຍແບບນີ້. ປັດໄຈທີ່ສາມາດປະສົມປະສານກັບຈຸດພິເສດກາຍເປັນຈຸດໝາຍປາຍທາງຂອງນັກທ່ອງທ່ຽວ. ຕົ້ນຕໍແມ່ນການບອກເລົ່າເລື່ອງລາວຕິດພັນກັບສິລະປະປະເພນີຢູ່ບັນດາຈອມວັດວາອາລາມ ທີ່ເປັນສະຖາປັດຕະຍະກຳເຊັ່ນ ສະຖາປັດຕະຍະກຳອາຊີຕາເວັນອອກສຽງໃຕ້ ໄດ້ກັບຄືນມາມີຊີວິດຊີວາຢູ່ໂຮຍກວັກ ຟຸກກຽນ, ຖະໜົນເລກທີ 40 ຫຼານອົງ, ຮາງບົກ. ທ່ານ ອາເລັກຊານເດີ ມອຍເຊສ ນັກທ່ອງທ່ຽວຝຣັ່ງໄດ້ເວົ້າວ່າ, ຕໍ່ກັບຕົນເອງ, ການທ່ອງທ່ຽວແບບນີ້ເປັນປະສົບການທີ່ໜ້າດຶງດູດ ແລະ ຕື່ນເຕັ້ນຕື່ນໃຈກັບສະຖາປັດຕະຍະກຳທີ່ເປີດປະຕູຄືນໃໝ່, ເປັນການປັດຝຸ່ນປຸງຢາແຜນບູຮານຄືນໃໝ່ຢູ່ຫວຽດນາມ, ຢູ່ຖະໜົນ 36 ຮ່າໂນ້ຍ ທີ່ຍັງຮັກສາວັດທະນະທຳແບບນີ້. ນີ້ແມ່ນມໍລະດົກທີ່ມີຄຸນຄ່າ, ແມ່ນລວດລາຍວັດທະນະທຳສະເພາະຂອງຫວຽດນາມທີ່ຕົນເອງສຳຜັດໄດ້. ອີກໜຶ່ງຈຸດທີ່ນັກທ່ອງທ່ຽວສາມາດສຳຜັດໄດ້ຄື ຖະໜົນເຕີ ຢູ່ເຂດອຽນຊາຍ, ຖະໜົນຮາຢາ, ບັນດາຜະລິດຕະພັນຂອງສິລະປິນໜຸ່ມ ກັບບັນດາອຸປະກອນທີ່ເປັນແບບດັ້ງເດີມ ໄດ້ສະແດງອອກໃຫ້ເຫັນເຖິງເລື່ອງລາວຊີວິດຂອງຫວຽດຟີ ອີລານ. ທ່ານ ຫວຽນ ເມັງລິງ ເຈົ້າເມືອງຮ່ວມກຽນ ຮ່າໂນ້ຍ ໄດ້ໃຫ້ຮູ້ວ່າ ການໄດ້ລະນຶກຄືນເຖິງບຸນຄຸນຂອງໄທເຮົາ ທີ່ໄດ້ມີການຊ່ວຍເຫຼືອຮ່ອງເຕີລີ ປົກປັກຮັກສາອານາເຂດໂດຍໄທເຮົາໄດ້ໃສ່ໃຈດຳລົງຊີວິດຂອງປະຊາຊົນ. ໃນປະຫວັດສາດໄທເຮົາໄດ້ສິດສອນໃຫ້ປະຊາຊົນປູກຝັງ, ລ້ຽງສັດ. ເມື່ອໄດ້ສຳຜັດກັບສະຖາປັດຕະຍະກຳແບບສ້າງສັນ, ບັນດາຮ່ອງຮອຍໄດ້ມີລັກສະນະປະສົມປະສານກັບຄວາມທັນສະໄໝ ແລະ ບູຮານດັ້ງເດີມ, ສະທ້ອນໃຫ້ເຫັນເຖິງເລື່ອງລາວ ແລະ ມໍລະດົກທາງວັດວາອາລາມ ທີ່ກາຍເປັນຕົວເລືອກເອງ.